ນ້ຳນີ້ບໍ່ບົກພີ່ນ້ອງ ເດືອນ 4 ເດືອນ 5 ກໍຍັງບໍ່ບົກເນາະ ບາດນີ້ເນາະ ນ້ຳສ້າງກິນໄດ້ຕະຫຼອດເນາະ ຕາມພູເຂົາ. ນ້ຳມັນໄຫຼລົງມາຈາກພູເຂົາພຸ້ນບໍ່ເນາະ? ໂດຍ. ຜູ້ເຈົ້າຄື ຍັງບໍ່ເປັນຫຍັງ ຄືນ້ອຍແທ້. ໃສ່ເຊືອກເພິ່ນກະ ເອົາ ລອງເບິ່ງ ເອົາ ລອງເບິ່ງ ລະວ່າມັນຢາກຂາດ ລະວ່າມັນ ໂອ້ ເກັ່ງອີ່ຫຼີນີ້. ຮຶບ ໄວ້ໃສ? ພີ່ນ້ອງເອີຍເນາະ ເອົ້າ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ເນາະ ພີ່ນ້ອງເນາະ. ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທາງບ່າວຍາວເອງກະຕອນແລງໆເນາະ ພີ່ນ້ອງເອີຍ ມາຫາທາງນ້ອງສາລີອີກລອບໜຶ່ງ ພີ່ນ້ອງເອີຍເນາະ. ມາຫານ້ອງເພິ່ນຢູ່ເຮືອນກ່ອນ ດຽວຊິຍ່າງໄປເບິ່ງໄມ້ເບິ່ງຕອກ ພີ່ນ້ອງເອີຍເນາະ. ທາງບໍ່ດີເພິ່ນໄປເບິ່ງຢູ່ເນາະ ແຕ່ວ່າສຳລັບຄລິບນີ້ນ້ອງເພິ່ນວ່າເພິ່ນຊິໄປຕັກນ້ຳຕັກໃນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເບິ່ງບັນຍາກາດເພິ່ນຕັກນ້ຳຕັກໃນ. ເອົາ ກ່ອນອື່ນບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງພະອາຈານເດີເນາະ ກັບທາງອ້າຍໂລ້ ພີ່ນ້ອງເອີຍເນາະ ທີ່ໄວ້ວາງໃຈໃຫ້ທາງບ່າວຍາວເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນຫຼາຍໆເນາະ. ເມື່ອຄືນນີ້ກໍຝົນຕົກຢູ່ເຮືອນນ້ອງເພິ່ນ ພີ່ນ້ອງເອີຍ. ເອົາ ກໍມີແຕ່ວ່າຂອບບຸນຂອບຄຸນ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ຂອບບຸນຂອບຄຸນທາງ FC ເບິດຄູ່ສູ່ຄົນ ແນວໃດກໍຝາກຕິດຕາມແດ່ເດີພີ່ນ້ອງເດີ. ຝາກຊ່ວຍກົດໄລກົດແຊທາງຊ່ອງ YouTube ນ້ອຍໆຂອງບ່າວຍາວນີ້ເດີພີ່ນ້ອງເດີ. ທາງລາວໃຕ້ຕອນນີ້ພີ່ນ້ອງເອີຍ ໝູ່ເຮົາຊິໄດ້ເດີນທາງກັບເມືອນີ້ກໍຊິແມ່ນມື້ວັນທີ 12 ຕາມທີ່ຄຸຍກັນໄວ້ກັບທາງບ່າວດີເນາະ. ມື້ອື່ນນີ້ຊິແມ່ນປະຈົນໄພເນາະ ໄປທາງພຸ້ນລະ ຊິໄປໄດ້ສ່ຳໃດແຫຼະພີ່ນ້ອງເອີຍເນາະ. ເບິ່ງຕົວຈິງນຳກັນ ຈັກທາງຊິໄປຮອດໃສ ຈັກລົດເຮົາຊິຂຶ້ນໄປໄດ້ບໍ່ເນາະ. ລຸ້ນເບິ່ງນຳກັນວ່າທາງໝູ່ເຮົາຊິໄປໄດ້ຫຼືຊິແນວໃດເນາະ ກໍລຸ້ນເບິ່ງນຳກັນພີ່ນ້ອງເອີຍ. ຫາງສຽງຫຼາຍຄົນນີ້ບອກວ່າ ຢ້ານໄປບໍ່ຮອດແຫຼະຫຼາຍກວ່າພີ່ນ້ອງເອີຍເນາະ. ຄັນໄປໄດ້ກໍແມ່ນບໍ່ຕຽງວ່າຊັ້ນ ເພາະວ່າລົດບໍ່ຕຽງເພິ່ນເປັນລົດໂຟວິນເນາະ. ເອົາ ເທົ່ານັ້ນລະພີ່ນ້ອງເອີຍ ໄດ້ໄປທັກທາຍສະບາຍດີນ້ອງເພິ່ນ ແລ້ວກໍໄປເບິ່ງບັນຍາກາດນ້ອງເພິ່ນຕັກນ້ຳຕັກໃນນຳກັນເນາະພີ່ນ້ອງເນາະ. ໄປ ຮຶບ ໂອ້ ຄືໄດ້ໃສ່ຊຸດງາມແທ້ມື້ນີ້ລູກ. ຫືມ ນະບ່າວຕຽງພານ້ອງໄປຊື້ຢູ່ຕະຫຼາດ. ເຮີ ຊຸດໂຕນະບ່າວຕຽງພາໄປຊື້ຢູ່ຕະຫຼາດ. ອັນນີ້ນະ? ໂດຍ. ສະບາຍດີກ່ອນລະ ສະບາຍດີເດີ. ໂດຍ ສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ໃຜເຮັດໄມ້ຄານນີ້ຄັກແທ້ນີ້? ພໍ່ເຖົ້າກັບນາບ່າວນົງ. ນີ້ນະ? ໂດຍ. ນາບ່າວນົງບໍ່ເຮັດນີ້? ໂດຍ. ຄົນຄືໜ້າຕາດີຢູ່ບໍ່? ໂດຍ. ແຕ່ວ່າສອງຝາແຝດນີ້ຄືອອກມາໄດ້ລູກ ໃຫ້ເພິ່ນເອົາ. ສະບາຍດີລູກຫຼ້າ. ເຈົ້າກໍມານຳກັນແຫຼະ. ຮຶບ ສະບາຍດີ. ສະບາຍດີເວີຍ. ສະບາຍດີລູກ ສະບາຍດີ. ສະບາຍດີ. ມື້ນີ້ບໍ່ສະບາຍ. ໄຂ້ບໍ່? ໂດຍ. ມີແຕ່ນ້ອຍໆໄຂ້ ພີ່ນ້ອງ ກິນຄືກິນຢາແລ້ວບໍ່? ບໍ່. ເຈົ້າກໍຄືກຶກໆບໍ່? ໂດຍ. ບໍ່ແມ່ນເປັນບໍ່? ເພາະຝົນຕົກເມື່ອວານນີ້. ໂດຍ. ພີ່ນ້ອງເອີຍເນາະ ອັນສອງຄົນນີ້ຄືກັນກັບເຈົ້າ ໜ້າຕາອອກຄືກັນຢູ່ ແຕ່ວ່າເຈົ້າຊິຂາວກວ່າເນາະ. ໂດຍ. ຄັນແມ່ນົບແລ້ວກໍນົບຢ່າງດຽວ ພີ່ນ້ອງເອີຍເນາະ. ໃຫ້ນ້ອງກິນຫືກິນຢາແລ້ວບໍ່ລະ? ຍັງ. ເອົ້າ ຄືບອກໃຫ້ນ້ອງກິນຫືກິນຢາ? ຮະ? ຢາໂກ ແລ້ວລະ. ກິນແລ້ວ? ໂດຍ. ນ້ອງໃຫ້. ຄັນບໍ່ກິນບໍ່ເຊົາເດ້ເດັກນ້ອຍນະ. ຄິດວ່າຍັງ. ກິນໂລດ ກິນໂລດ. ເຈົ້າໄດ້ຈະກິນແລ້ວບໍ່? ຍັງ. ຄືບໍ່ກິນເຈົ້າ? ຈັກໜ້ອຍກິນ. ຈັກໜ້ອຍຈັ່ງກິນເນາະ. ໂດຍ. ຈ້າ ຈ້າ ກຳລັງຊິໄປຕັກນ້ຳເນາະ. ໂດຍ. ກະຕຸກເຈົ້າກໍງາມເນາະ. ນ້ອງໄປເອົາມາແຕ່ໃສ? ໄປເອົາມາແຕ່ໃສ? ຂອງພໍ່ເຖົ້າແມ່ເຖົ້າ. ຂອງພໍ່ເຖົ້າແມ່ເຖົ້າ. ໂດຍ. ໄປຊະເນາະ. ໂດຍ. ໄປເບິ່ງນຳກັນພີ່ນ້ອງເອີຍ ໄປຕັກນ້ຳຕັກໃນນຳກັນພີ່ນ້ອງເອີຍ ກັບນ້ອງເພິ່ນອີກ. ໄປເບິ່ງນຳກັນພີ່ນ້ອງເອີຍ. ບໍ່ຍາວໄປເທື່ອໜຶ່ງແລ້ວ ໄປເບິ່ງອີກເນາະ. ຫຼາຍຜູ້ຫຼາຍຄົນຄອມເມັນເຂົ້າມາວ່າ ໂອ້ ຫຼອດກາແຟກຳລັງເປັນຫຼອດເນາະ. ຕ່ຜູ້ລະຄົນຄອມເມັນເຂົ້າມາວ່າ ມາຫານ້ອງສາລີນີ້ ຄຳວ່າບໍ່ຮອດນ້ຳສ້າງເພິ່ນຄືມາບໍ່ຮອດເດີວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ມີແຕ່ລະບ່າວນີ້ບໍ່ຈັກມາຫາ ມາເບິ່ງວ່າ ບ່າວດີມາເບິ່ງແລ້ວບໍ່? ຍັງ. ຍັງບໍ່ ບ່າວດີນະ? ໂດຍ. ຕັກໃສ່ກະຕຸກ ພີ່ນ້ອງເອີຍເນາະ. ໂດຍ. ຕຸກກະ ໃສ່ຄຸເຕັມລະ. ຄຸເຕັມແລ້ວ. ໂດຍ. ກະຕຸກກະ ກະຕຸກນ້ຳມັນລິນ. ໂດຍ. ມັນກິນເບິດແລ້ວບໍ່? ເບິດລະ. ເບິດແລ້ວ. ໂດຍ. ເຮົາໃຊ້ດົນເດ້ພີ່ນ້ອງ ກິນມັນໄດ້ເບິດ. ລ້າງອອກ. ລ້າງອອກເນາະ. ໂດຍ. ຍາມຝົນຕົກນ້ຳນີ້ເຕັມບໍ່ອີ່ລະ? ຂຶ້ນມາຮອດພີ້ບໍ່? ຍາມຝົນນີ້ ຂຶ້ນມາຮອດພີ້. ໂອ້. ຮອດພີ້ບໍ່ຮອດ ແຕ່ວ່າແຖວນີ້ຮອດ. ໂດຍ. ແຖວນີ້ຮອດເລີຍ ປະມານ ໂອ້. ໄປຫານ້ຳນ້ອງເພິ່ນກ່ອນ ພີ່ນ້ອງເອີຍ. ບໍ່ຍາວມາສອງເທື່ອແລ້ວພີ່ນ້ອງ ແຕ່ວ່າມາເບິ່ງອີກ. ເປັນຫວັດນະ. ໂດຍ. ກຶກໆຢູ່. ທີ່ຕັກເພິ່ນ ພີ່ນ້ອງເອີຍເນາະ. ເຮັດຮົ້ວເຮັດແຄໄວ້ຄັກອີ່ຫຼີ. ພໍ່ເຖົ້າເຮັດ. ພໍ່ເຖົ້າເຮັດບໍ່ນີ້? ໂດຍ. ຢ້ານງົວ ພີ່ນ້ອງເນາະ. ໂດຍ. ຢ້ານງົວມາກິນເນາະ. ໂດຍ. ເລິກເຕີບເດ້ເນາະ. ເລິກ. ຂຸດກາງຄືນເລີຍວ່າຊັ້ນ. ແນ່ນອນ. ໂດຍ ເລີຍ ເຕັມແລ້ວ. ເຕັມ. ເຕັມໄວແທ້. ໄວແຫຼະ ນ້ຳຫຼາຍ. ວ່າຫຼາຍ. ໂດຍ. ເອົາຫຼາຍແລ້ວເປັນຫຍັງ? ເຕັມແລ້ວ ຫຼາຍດີ. ປຸບ ປຸບ ປຸ້ມລົງໄປເລີຍພີ່ນ້ອງ. ແລ້ວກໍບໍ່ໄດ້ລ້າງພ້ອມເດ້ ອັນກະຕຸກເພິ່ນນະເນາະ ມີແຕ່ສັ່ນໆໆເນາະ. ໂດຍ. ນ້ຳນີ້ບໍ່ບົກພີ່ນ້ອງ ເດືອນ 4 ເດືອນ 5 ກໍຍັງບໍ່ບົກເນາະ ບາດນີ້ເນາະ ນ້ຳສ້າງກິນໄດ້ຕະຫຼອດເນາະ. ໂດຍ. ນ້ຳເພິ່ນນີ້ສະແດງວ່ານ້ຳດີພີ່ນ້ອງ ທາງນີ້ເນາະ ຕາມພູເຂົາ. ນ້ຳມັນໄຫຼລົງມາຈາກພູເຂົາພຸ້ນບໍ່ເນາະ? ໂດຍ. ເຈົ້າຮູ້ວ່ານ້ຳມັນໄຫຼມາແຕ່ໃສ? ບໍ່. ບໍ່ຮູ້ບໍ່? ບໍ່. ເຈົ້າຍ່າງມາແຕ່ເບິ່ງໄມ້ບໍ່ກີ້ນີ້? ໂດຍ. ໄດ້ສ່ຳໃດແລ້ວໄມ້? ຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ເພາະວ່າເມື່ອຄືນນີ້ກະມອບເງິນໃຫ້ເພິ່ນພີ່ນ້ອງເອີຍເນາະ ມັນໄປຊື້ນ້ຳມູກນ້ຳມັນເນາະ. ໂດຍ. ແລ້ວກະຊື້ໃບເລື່ອຍ ແລ້ວກະຊື້ນ້ຳມັນ ຫຍັງ ນ້ຳມັນສອງທີ ເຫຼັກສີ່ ແລ້ວກະໂສ້ ພີ່ນ້ອງເອີຍເນາະ ໃຫ້ອ້າຍລາວພໍໄດ້ ຊື້ນ້ຳມັນ ນ້ອງກັບລີງໄປຊື້. ເຈົ້າເອງບໍ່ໄປຊື້ນະ? ໂດຍ. ໂອ້. ບໍ່ໄດ້ຊື້ໂສ້ ບໍ່ ເງິນບໍ່ພໍ. ເງິນບໍ່ພໍຊ້ຳ? ໂດຍ. ມີແຕ່ນ້ຳມັນ ຊື້ນ້ຳມັນດຳສອງຕຸກ. ບໍ່ພໍເທົ່າໃດ ບໍ່ພໍເທົ່າໃດນັ້ນລະ? ກະບໍ່ຊື້ໂສ້ ກະບໍ່ຮູ້ຄືກັນ ຊື້ແຕ່ນ້ຳມັນ. ອັນນີ້ຈຶ່ງໄປຖາມລາວເນາະ. ໂດຍ. ຈຶ່ງໄປຖາມລາວນຳກັນ ພີ່ນ້ອງເອີຍເນາະ. ໂດຍ. ເພາະວ່າມັນກໍຕ້ອງໃຊ້ແຫຼະ ພີ່ນ້ອງເອີຍ. ໂດຍ. ມີນ້ຳສ້າງນີ້ນີ້ ມີໃຜໄດ້ກິນແດ່ລະ? ນຳນ້ອງຫານ. ມີນ້ອງຫານ. ໂດຍ. ແລ້ວກໍມີໃຜອີກເດ້? ກໍຂ້ອຍພໍລະ. ສອງຄອບຄົວນີ້ບໍ່? ໂດຍ. ເອົາ ຄອບຄົວອື່ນເພິ່ນໄປກິນໃສຊະ? ກະຕັກນຳເຂົາ ເອົານຳເຂົາ. ມັນມີນ້ຳສ້າງອີກໝ່ອງໃດອີກ? ບໍ່ມີ ແບບເຂົາເອົາຢູ່ເທິງ ຢູ່ເທິງພູ ເຂົາໄປເອົານະ ແນວນັ້ນ ເຂົາເຈາະເອົາ. ແຕ່ກີ້ແຕ່ກ່ອນນັ້ນແຫຼະ ອັນແຕ່ເຈົ້າບໍ່ມີນ້ຳສ້າງບໍ່ນີ້ ເຈົ້າໄປກິນໃສ? ກະຫ້ວຍຮີກນີ້. ຮະ? ຫ້ວຍ ກິນນ້ຳຫ້ວຍ. ກິນນ້ຳຫ້ວຍໄຫຼນີ້ເລີຍ? ໂດຍ. ບໍ່ວ່າ ແທ້. ບໍ່ໄດ້ຂຸດເອົາເລີຍ? ບໍ່. ບໍ່ວ່າເນາະ. ໂດຍ. ມັນກໍຢາກສົກກະປົກແດ່ ຈັກໃຜລ້າງ ລ້າງຕີນລ້າງຫຍັງໃສ່ແດ່. ໂດຍ. ທັງອາບທັງຫຍັງບໍ່ຈັກກໍມີບໍ່? ໂດຍ ອາບ. ອາບແລ້ວກໍກິນພ້ອມ. ໂດຍ. ໂອ້ ດີແລ້ວມັນບໍ່ກັດໃສ່ ອັດໄວ້ ອັດໄວ້. ນີ້ກະມີແຕ່ຂີ້ສະໜິມພີ່ນ້ອງ ເຂົ້າຂີ້ໝ້ຽງເບິດແລ້ວເນາະ. ໂດຍ. ອັດໄວ້ບໍ່ໃຫ້ງົວ ຫຼືວ່າບໍ່ໃຫ້ໄກ່ ບໍ່ໃຫ້ອີ່ຫຍັງຕົກລົງໄປພີ່ນ້ອງເອີຍເນາະ. ໂດຍ. ຖ້າວ່າມັນສະອາດສະອ້ານບໍ່ ມັນກໍຢູ່ບໍ່ປານໃດແຫຼະພີ່ນ້ອງເອີຍເນາະ. ໄປຊະ ເມືອໄປເຮົາ ໄຫວບໍ່? ໄຫວຢູ່. ຄັບ ແຕ່ລະ ໄຫວຢູ່ລາວວ່າ ຕ້ອງໃສ່ໄມ້ຄານຫາບບໍ່ລາວວ່າ. ໂດຍ. ໃສ່ໄມ້ຄານຫາບເອົາ ອັດກ່ອນພີ່ນ້ອງເອີຍ ຕ້ອງອັດຮົ້ວອັດແຄກ່ອນ. ຄັບ ສາມອັນເລີຍບໍ່? ໂດຍ. ໄດ້ບໍ່? ຖ້າບ່າວຊ່ອຍບໍ່? ໃຫ້ບ່າວຫາບໃຫ້ບໍ່? ກະໄດ້ຢູ່. ມັນບໍ່ຂາດບໍ່ນະ? ຄື ຍັງ ບໍ່ເປັນຫຍັງ. ຄືນ້ອຍແທ້. ເອີຍ ໃສ່ເຊືອກເພິ່ນກະ ເອົາ ລອງເບິ່ງ ເອົາ ລອງເບິ່ງ ລະວ່າມັນຢາກຂາດ ລະວ່າມັນຢາກຂາດຫຼາຍໆກວ່າ. ຖ້າເບິ່ງເດີພີ່ນ້ອງ ໄມ້ຄານຊິດີດອັນຄໍຄົນ ເອົາປຸດແລ້ວຈະ ມາ ໄປ ເອີບ ໄປ ເອີບ ຂຶ້ນບໍ່? ເອີບ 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 ໂອ້ ເກັ່ງອີ່ຫຼີນີ້. ຮຶບ ຂຶ້ນໂນນອີກແລ້ວພີ່ນ້ອງເອີຍເນາະ. ຜູ້ເພິ່ນຜ່າໄມ້ແງນໆຢູ່ເນາະ. ອັນນີ້ກໍນ້ອງເຈົ້າລະວະ? ໂດຍ. ອັນນີ້ບໍ່ນ້ອງຕິດກັບເຈົ້ານະ? ໂດຍ. ຍຸງຫຼາຍພີ່ນ້ອງເນາະ. ຮຶບ ຈະໄປໂຮງຮຽນຢູ່ລະວະມື້ນີ້? ໄປຕອນແລງ. ໄປແຕ່ຕອນແລງ? ໂດຍ. ຕອນເຊົ້າບໍ່ໄດ້ໄປ? ໂດຍ. ເອົ້າ ຕອນເຊົ້າກໍໄປຊື້ນ້ຳມັນ. ອໍ ຮຶບ ໄວ້ໃສ? ຮຶບ ໜັກຕິເນາະ. ໜັກ ບໍ່ຂາດເສີຍພີ່ນ້ອງເອີຍ ອັນນັ້ນເພິ່ນນະພີ່ນ້ອງເອີຍເນາະ. ຮຽບຮ້ອຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ ຫຸງແລ້ວ. ໜຶ້ງຮຽບຮ້ອຍແລ້ວບໍ່? ໂດຍ. ໂອ້ ຫຸງມື້ນີ້ ຫຸງ. ຮະ? ຫຸງມື້ນີ້. ຫຸງເອົາ? ໂດຍ. ໃຜຫຸງນະ? ແມ່ເຖົ້າ. ແມ່ເຖົ້າ. ໂດຍ. ເຈົ້າຫຸງບໍ່ເປັນບໍ່ເຈົ້ານະ? ຄ່ອຍເປັນ ຍັງທັນເປັນ ບໍ່ປານໃດ ເປັນແຕ່ວ່າບໍ່ປານໃດ. ຫຸງເປັນຢູ່ຫາກ ຍັງບໍ່ທັນເກັ່ງ. ໂດຍ. ຫຸງໃສ່ໝໍ້ໄຟນີ້ບໍ່? ໂດຍ. ບໍ່ໄດ້ໃສ່ໝໍ້ຫຸງເຂົ້າເລີຍເນາະ. ໂດຍ. ບໍ່ມີໄຟຟ້າຊ້ຳພີ່ນ້ອງເນາະ. ມີໄຟຟ້ານີ້ເພິ່ນຕໍ່ມາໃຊ້ໄດ້ຢູ່ບໍ່ນີ້? ມາ ໄຟຟ້ານີ້ຕໍ່ບໍ່? ໃຊ້ໄດ້ບໍ່? ໃຊ້ໄດ້. ແບບມີໝໍ້ຫຸງເຂົ້າຫຸງຫຍັງກໍໃຊ້ໄດ້ລະວະ? ໂດຍ. ແຕ່ວ່າບໍ່ມີໝໍ້. ມັນ ໂອ້ ນັ່ງໜ້ອຍ ແອມດັນແຕ່ ມີໝໍ້ໄຟຟ້າ. ເອົາ ນັ່ງ ນັ່ງ ນັ່ງອີກລູກ. ນ້ອງລົ້ມ. ນ້ອງລົ້ມ? ໂດຍ ພຸ້ນ. ຜູ້ນັ້ນບໍ່ວ່າບໍ່ສຳບາຍ ຜູ້ນີ້ບໍ່? ຜູ້ນີ້. ເອົາ ນັ່ງລົງລູກ ຕະກູ້ ນັ່ງ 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 ນັ່ງເລີຍ ນັ່ງລົງເດີ. ໂອເຄ ຈັກໜ້ອຍຈັ່ງໄປເບິ່ງໄມ້ ເບິ່ງຕໍ່ພີ່ນ້ອງກັນເນາະ. ເມື່ອຍບໍ່? ເມື່ອຍ. ເມື່ອຍ? ໂດຍ. ເວົ້າຄືບໍ່ໄດ້ເມື່ອຍ ລາວເວົ້າຄືບໍ່ໄດ້ເມື່ອຍ ລາວເວົ້າຄືຊື່ຢູ່ເນາະ. ໝູ່ບໍ່ນີ້? ໂດຍ. ຈັກປີເຈົ້ານະ? 14 ປີສ່ຳກັນເລີຍ. ໂດຍ. ຂ້ອຍຍອມແຕ່ຍຸງເຮືອນເຈົ້ານີ້ແຫຼະ. ຍຸງຫຼາຍ. ຍຸງຫຼາຍຕິເນາະ. ໂດຍ. ເອົາ ມາ ລາວານັ່ງນຳແດ່ ພີ່ນ້ອງ. ໂດຍ. ຄືເກົ່າຫັ້ນແຫຼະເນາະ. ມາບອກນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ວ່າມື້ອື່ນນີ້ ຍາລຳບາວບໍ່ໄດ້ມາເດີ. ໂດຍ. ຍາລຳບາວໄປເສັ້ນທາງອັນຫຍັງເກາະ ທາງບ່າວນົງວ່ານະ ທາງແລ້ວກໍ ກະອຶມ ມະລຶມ ກະລຶມ. ກະລຶມ. ເຈົ້າຈັກບໍ່? ກະລຶມ. ບໍ່ ແມ່ເຖົ້າອາດຮູ້. ແມ່ເຖົ້າຈັກບໍ່ແມ່ເຖົ້າ? ກະລຶມ. ກະລຶມ ເມືອງກະລຶມ. ເມືອງກະລຶມ ເຈົ້າຈັກບໍ່? ກະລຶມ. ໃຜຊະຜູ້ນັ້ນນະ? ແມ່ເຈົ້າມາແລ້ວບໍ່? ບໍ່ ເອື້ອຍ. ເອື້ອຍແທ້ໆນີ້? ບໍ່ ເອື້ອຍຢູ່ເຮືອນຫານ. ຫານ. ເອື້ອຍຫານ. ອໍ ເອື້ອຍນ້ອງຫານອີກຜູ້ໜຶ່ງບໍ່ນະ? ໂດຍ. ລູກກົກ. ຮະ? ລູກກົກ ນັ້ນລູກກົກ. ໂອ້ ໃຫຍ່ດີເນາະ ພີ່ນ້ອງເອີຍເນາະ. ໃຫຍ່. ເອົາ ກັນເອົາ. ບໍ່ເປັນຫຍັງເນາະ. ອັນເສັ້ນທາງກະລຶມ ແມ່ຕູ້ຈັກບໍ່? ຈັກ. ຈັກບໍ່? ບໍ່ຈັກ. ບໍ່ຈັກບໍ່? ຮູ້ຈັກບໍ່? ຮູ້ຈັກ ຮູ້ຈັກ ກະລຶມ. ກະລຶມ ກໍເມືອງໄທ ກໍແຕ່ຫັ້ນ. ຈັກ ຈັກບໍ່? ອັນໄມ່ຈຳ. ອັນເມືອງກະລຶມ. ເມືອງ ກະລຶມໂຕໄຟໄໝ້ບໍ່? ນັ້ນແມ່ເຖົ້າບໍ່ຮູ້. ແຕ່ເຈົ້າລະຮູ້ບໍ່? ບໍ່ ຍອມ. ຍອມ. ຍອມ ບໍ່ເຄີຍໄປ. ຍອມຫຍັງຫັ້ນນະ ຖາມຢູ່ນີ້ກໍຍອມເນາະ. ຍອມ ບໍ່ເຄີຍ. ເອົາ ບໍ່ເປັນຫຍັງເນາະ. ນັ້ນແຫຼະ. ໂດຍ. ມີແຕ່ວ່າລະມື້ອື່ນລະວ່າຊິຍັງບໍ່ໄດ້ມາຫາເຈົ້າເດີ ປະມານ 2 ມື້ເນາະ. ໂດຍ. ເຫັນລະບ່າວບໍ່ລູກ? ເຫັນບໍ່? ອາກະ ອາກະ ອັນດູກອກ. ເຫັນຢູ່ເນາະ. ຢ້ານລະບ່າວບໍ່ໄດ້ມາມື້ອື່ນ. ໂດຍ. ເພາະວ່າລະບ່າວຊິໄປຊ່ອຍເພິ່ນທາງອື່ນນຳເນາະ. ໂດຍ. ມີແຕ່ວ່າພຸ້ນແຫຼະ ອີກ 2 ມື້ ໄປປະມານ 2 ມື້ແຫຼະພີ່ນ້ອງ ແລ້ວກໍກັບມາອີກບໍ່ກີ່ມື້ ແລ້ວກໍແມ່ນລະບ່າວຊິເມືອບ້ານ. ໂດຍ. ດິດຫຼັງສົງການພຸ້ນແຫຼະ ຊິລະບ່າວຊິລົງມາຫາບັດນີ້. ໂດຍ. ຢູ່ບ້ານເຈົ້າກໍຫຼິ້ນຄືກັນບໍ່ສົງການ? ຫຼິ້ນ. ຫຼິ້ນຢູ່ໃສນະ? ກະແຖວບ້ານ ຄັນມີລົດກະຫຼິ້ນແຖວທ່າແຕງ ໄປຫຼິ້ນໄປເລາະ. ແນວນີ້. ໄປຮອດທ່າແຕງພຸ້ນຕິ? ທ່າແຕງກະ ຄັນເຈົ້າຂອງລົດພາໄປຮອດຕາດເລາະກະໄປ. ແບບນັ່ງລົດຮຸນໄດບໍ່? ໂດຍ. ໂອ້ ເດັກນ້ອຍເຂົາໃນເມືອງນະວ່າແລ້ວກະເນາະ. ໂດຍ. ກ້າສາດນ້ຳເພິ່ນຊິເພິ່ນຢູ່ບໍ່ບັດນີ້? ບໍ່ຮູ້. ຊິກ້າສາດນ້ຳຊິເພິ່ນຢູ່ບໍ່ບັດນີ້? ເພິ່ນຊິຮ້າຍເອົາເດ້. ໂດຍ. ຢ່າເພິ່ນຮ້າຍດອກ. ໂດຍ. ກ້າຢູ່ບໍ່? ບໍ່. ບໍ່ກ້າເນາະ. ຄັນຮ້າຍກໍບໍ່ກ້າ. ຢູ່ບ້ານນີ້ກໍຫຼິ້ນເນາະ? ຫຼິ້ນ. ໄປຫຼິ້ນຢູ່ບ້ານນີ້ ໄປຫຼິ້ນຢູ່ໃສ? ກະ ຫຼິ້ນໃນບ້ານໃນເຮືອນໃນຊານນີ້ບໍ່? ໂດຍ. ຫົດນ້ຳກັນນີ້ບໍ່? ແຖວທາງ. ໂດຍ. ໂອ້ ລົງໄປຫຼິ້ນຢູ່ອັນນ້ຳຫ້ວຍພຸ້ນແລ້ວຈັ່ງຄັກ. ມັນລະບໍ່ຄັກຕິ? ບໍ່ມີຄົນ. ບໍ່ມີຄົນບໍ່? ໂດຍ. ອ້າວເຮີ້ຍ ໄອເດ້. ບໍ່ສະບາຍ. ບໍ່ສະບາຍ. ຄືເຈົ້າຢູ່ເນາະ ສອງຄົນນີ້ເນາະ. ໜ້າຕາກັນເລີຍ ແຝດສາມເລີຍບາດນີ້. ແຝດສາມເລີຍ. ແພງຢູ່ບໍ່ນ້ອງນີ້? ກະແພງ. ກະແພງຢູ່. ໂດຍ. ໃຜຊັກເສື້ອຜ້າໜ້າແພໃຫ້ນ້ອງນະ? ກະຊັກນຳກັນນຳນ້ອງສາວຫັ້ນ. ນ້ອງສາວພ້ອມ? ໂດຍ. ມີຫຼາຍຄົນກະເມື່ອຍ ຄັນຊັກຜູ້ດຽວ. ໂອ້. ນ້ອງກະຊັກເປັນ. ມັນຫຼາຍຄົນເນາະ. ໂດຍ. ຊັກຢູ່ຜູ້ດຽວກໍບໍ່ໄຫວກັນແຫຼະເຮີ້ຍເນາະ. ໂດຍ. ແມ່ຕູ້ນີ້ເພິ່ນເອີ້ນແນວໃດທາງເຈົ້ານີ້? ຈະເອີ້ນແມ່ຕູ້ແນວໃດ? ອາກະ. ຮະ? ອາກະ. ອາກະ. ໂດຍ. ໂອ້ ອາກະ ບໍ່ແມ່ນອາຍະເນາະ? ບໍ່ແມ່ນ ອາກະ. ອາກະ ອາກະອາໂວະ ພໍ່ເຖົ້າກໍອາໂວະ. ພໍ່ເຖົ້ານະອາໂວະ. ອາໂວະ. ພໍ່ເດ້? ພໍ່ກໍອາກົຍ. ພໍ່ອາກົຍ. ອາກົຍ. ອາກົນ. ໂດຍ. ແມ່? ອາອຳ. ອາອຳ. ໂດຍ. ພໍ່? ອາກົນ. ອາກົນ. ຮຽນຮູ້ພີ່ນ້ອງເອີຍເນາະ. ທີ່ຈິງຮຽນນຳບ່າວເອັຟກໍໄດ້ເນາະ ແຕ່ວ່າເຮົາບໍ່ມີເວລາຖາມກັນປານນັ້ນພີ່ນ້ອງເອີຍເນາະ. ຖາມກັນໄປນຳລົດນຳລາງກະບໍ່ປານໃດດອກພີ່ນ້ອງເອີຍເນາະ. ມາຖາມນ້ອງສາລີເອົາດີກວ່າພີ່ນ້ອງເອີຍເນາະ. ຖາມນ້ອງສາລີເອົາດີກວ່າເນາະ. ໂດຍ. ຄືບ່າວເຈັບນີ້ລາວຈັກເບິດເນາະ. ຈັກເບິດ. ເຈົ້າຈະໄປດ່າລາວໄດ໋ ລາວຮູ້ເບິດໄດ໋ຫາ. ໄດ້ບໍ່ເຄີຍດ່າ ຮູ້ ຄົນກັນເອງ ຮູ້ພາສາລາວຢູ່ຫ້ວຍດຳໄໝ ກໍຮູ້ພາສານ້ອງ. ດີແລ້ວລະເນາະ ພີ່ນ້ອງເອີຍ ລາວຮູ້ເບິດເນາະ ເລື່ອງຫຍັງກະ ໂດຍ ລາວໄດ້ມາພໍ້ທຳອິດທຳບໍ່ກັບພີ່ນ້ອງເນາະ ລາວ ໂດຍ ລາວມາຖ່າຍທຳເຈົ້າບໍ່ທຳອິດກະ? ໂດຍ ນຳ ບ່າວເອັຟນີ້ບໍ່ຖ່າຍເຈົ້າທຳອິດ? ໂດຍ ຕອນແລກເລີຍ ບ່າວອານົງກັບບ່າວເຈັບ ບ່າວຕູນ ທີ່ມາຖ່າຍທຳອິດນຳບໍ່ນີ້ບໍ່? ໂດຍ ເພິ່ນຖ່າຍແຕ່ດົນເດ້ ໃໝ່ໆ ພໍດີພີ່ນ້ອງເອີຍເນາະ ມີພໍ່ແມ່ພີ່ນ້ອງ FC ຄອມເມັນເຂົ້າມາເຫັນຢູ່ພີ່ນ້ອງເອີຍເນາະ ຢາກເຫັນນ້ອງ ເພິ່ນໃສ່ອັນຊຸດນັກຮຽນວ່າຊັ້ນພີ່ນ້ອງ ເຫັນນ້ອງສາລີໃສ່ຊຸດນັກຮຽນວ່າຊັ້ນເນາະ ໂອ້ ມັນຍາກຢູ່ເດ້ພີ່ນ້ອງໂຕນີ້ ນ້ອງມີຊຸດນັກຮຽນຈັກຊຸດ? ເພິ່ນຊື້ໃຫ້ຈັກຊຸດ? ກະຂໍນຳເຂົາ ຊຸດນັກຮຽນຫັ້ນບໍ່ແມ່ນຊຸດນັກຮຽນນ້ອງ ເຂົາໃຫ້ໂຕເອື້ອຍຢູ່ຫັ້ນຈົບຮຽນ ແຕ່ວ່າໃຫ້ນ້ອງ ນ້ອງບໍ່ມີຊຸດນັກຮຽນຊິໄປຮຽນ. ບໍ່ຕຽງບໍ່ໄດ້ຊື້ບໍ່ມື້ນະ? ຊຸດນັກຮຽນ ບໍ່ ນ້ອງບໍ່ແມ່ນຊຸດນັກຮຽນ ນ້ອງໃຫ້ນ້າບ່າວຕຽງຊື້ສິ້ນ ຊື້ເຂົ້າວັດ ສິ້ນກັບໂສ້ງເສື້ອ. ເອົ້າ ບັດຊຸດນັກຮຽນເຈົ້າບໍ່ໄດ້ມີບໍ່? ກະມີ ແຕ່ວ່າຂອງເຂົາຄືກັນໃຫ້. ບໍ່ ຊຸດໃໝ່ນະ? ບໍ່. ອໍ ຍັງບໍ່ໄດ້ມີຊຸດນັກຮຽນໃໝ່ບໍ່? ໂດຍ. ອໍ ນຶກວ່າຈະມີຊຸດນັກຮຽນໃໝ່ເນາະ. ໂດຍ. ມີຈັກຊຸດຈ້ະຕອນນີ້? ມີ. ມີຈັກຊຸດ? ໜຶ່ງ. ຊຸດດຽວ. ໂດຍ. ມາຕອນແລກກໍຕ້ອງຟ້າວຊັກກ່ອນບໍ່ ຫຼືວ່າບໍ່ໄດ້ຊັກ ໃສ່ໂຕໝິ່ນໄປອີກບໍ່? ຊັກ. ມັນກໍຕ້ອງຊັກແຫຼະເນາະ. ໂດຍ. ໝູ່ໝິ່ນແຫຼະເຮີ້ຍເນາະ. ບໍ່ໄດ້ມີຊຸດນັກຮຽນໂຕດຽວຕິ? ໂດຍ. ສີຫຍັງ? ສີຂາວ. ສີຫຍັງເກາະ? ສີຂາວ. ສີຂາວ. ໂດຍ. ໃຜຜູ້ບ່າວມາຫຼິ້ນບໍ່ນະ? ນ້າບ່າວ. ຮະ? ນ້າບ່າວ. ນ້າບ່າວບໍ່? ໂດຍ. ມີຜູ້ບ່າວມາຫຼິ້ນແລ້ວບໍ່ເຈົ້າຊ່ຳນີ້? ບໍ່. ເວົ້າດີໆ ຢ່າຕົວະລະບ່າວ. ບໍ່ມີຜູ້ບ່າວ. ແມ່ນບໍ່? ແທ້ ກະມີຄົນຢາກຢູ່ ແຕ່ວ່າ ຮະ ເວົ້າໃໝ່. ຮະ? ກະມີຄົນຢາກຢູ່ ແຕ່ວ່ານ້ອງບໍ່ຢາກ ນ້ອງບໍ່ຢູ່. ມີຄົນມາ ມີຄົນຢາກມາຫຼິ້ນຢູ່. ໂດຍ. ແຕ່ເຈົ້າບໍ່ຫຼິ້ນນຳ. ໂດຍ. ຢ່າພ້າວເດີລູກເດີ. ໂດຍໆ. ໃຫຍ່ກວ່ານີ້ກ່ອນເນາະ. ໂດຍ. 20 ປີກ່ອນເນາະ. ໂດຍ. ບໍ່ແມ່ນເຮືອນຊານບໍ່ແລ້ວ ມີລູກມີເຕົ້າບໍ່ໄຫວແລ້ວເອີຍເນາະ. ເພາະວ່າຢູ່ພີ້ເນຍເພິ່ນມີຄອບມີຄົວໄວພີ່ນ້ອງ 14 ປີເອົາຜົວ. 14 15 ກໍເອົາ 13 12 ກໍມີ. 14 15 ແມ່ນເອົາຜົວ. ເຈົ້າເດ້ຊະ? ບໍ່ ຍັງທັນຢາກໄດ້. ຍັງທັນຢາກໄດ້. ໂດຍ. ດີເດີລະລູກເອີຍເນາະ. 20 ປີກ່ອນເນາະ ສ່ຳອົດໄດ້. ໂດຍ. ຖ້າຈະອົດໄດ້ດອກວ່າ ຖ້າອົດໄດ້ ເປັນໄປໄດ້ 20 ປີຈັ່ງເອົາລູກເອົາຜົວນະ. ໂດຍ. ຕອນນີ້ຍັງນ້ອຍຢູ່ເຈົ້ານະເນາະ. ໂດຍ. ຍັງບໍ່ຈັກອີໂນ່ອີເນ່ ຍັງຈັກ ຍັງເປັນຜູ້ເຍົາ ຍັງນ້ອຍຢູ່ນະພີ່ນ້ອງເນາະ. ຢູ່ບ້ານນີ້ 14 13 ປີ 15 ປີເອົາຜົວແລ້ວພີ່ນ້ອງເອີຍເນາະ. ມີໝູ່ເຈົ້າມີຄົນເອົາແລ້ວບໍ່? ມີບໍ່? ໝູ່ຂ້ອຍມີໂຕ 19 ປີເອົາແລ້ວ. ອໍ ໝູ່ລຸ້ນເອື້ອຍເນາະ. ໂດຍ ລຸ້ນເອື້ອຍ ບໍ່ຕິ. ໝູ່ລຸ້ນເຈົ້ານີ້ມີບໍ່? ຍັງມີ. ບໍ່ ຍັງມີແຕ່ເອົາເນາະ. ໂດຍ. ແຕ່ວ່າກະຊິແທບທຸກຄົນບໍ່ອີ່ລະ ອັນ 14 15 ປີເອົາຜົວນີ້ ຫຼາຍບໍ່? ຫຼາຍ. ຫຼາຍເນາະ. ໂດຍ. ຊັ້ນເພິ່ນຊິມີລູກແຕ່ໄວພີ່ນ້ອງເນາະ. ໂດຍ. ຄິດວ່າ 15 ປີມີລູກແຫຼະພີ່ນ້ອງ ລ້ຽງເປັນແມ່ຄົນນັ້ນແຫຼະເນາະ. ໂດຍ. ໂອ້ ປ້ອນເຂົ້າລູກກໍຍັງບໍ່ເປັນຊ້ຳ. ລ້ຽງນີ້ ລ້ຽງນ້ອງຝາແຝດນີ້ໃຫ້ມັນໃຫຍ່ກ່ອນຈັ່ງເອົາຜົວເດີ. ໂດຍ. ລ້ຽງນ້ອງຝາແຝດໃຫ້ໃຫຍ່ກ່ອນນີ້ເນາະ. ເພິ່ນເວົ້າໄດ້ແລ້ວບໍ່? ເວົ້າໄດ້. ເວົ້າໄດ້ແລ້ວເນາະ. ໂດຍ. ຈ້າ ຈ້າ ບອກນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ ບໍ່ຢອກບໍ່ຫົວກັບນ້ອງເພິ່ນ ຢ່າພາເອົາຜົວເດີເນາະ. ໂດຍ. ໃຫ້ອາຍຸຫຼາຍກ່ອນເນາະ. ອີ່ຫຼ້າຮຽນຮອດ ກະວ່າຊິຮຽນຮອດໃສ? ກະຢາກຮຽນຈົບ ແຕ່ວ່າເງິນບໍ່ມີ. ຕອນນີ້ນະ ມ.3 ບໍ່? ໂດຍ. ມ.3 ມ.4 ມ.5 ມ.6 ມ.7 ອີກ 4 ປີເນາະ. ໂດຍ. ຢາກຮຽນຈົບໃຫ້ຮອດ ມ.7 ບໍ່? ໂດຍ. ອໍ ແຕ່ວ່າເງິນລົດກໍບໍ່ມີ. ກະຍາກ. ເຂົ້າໃຈ ເຂົ້າໃຈພີ່ນ້ອງ ຍິ່ງເຮົາຮຽນສູງຂຶ້ນໄປ ແຮງໃຊ້ເງິນຫຼາຍເນາະ. ໂດຍ. ເຂົ້າໃຈຢູ່ ເຂົ້າໃຈຢູ່. ເຈົ້າບໍ່ໄດ້ອອກຈາກຮຽນຕິ? ຢາກຮຽນຕໍ່ຕິ? ກະວ່າຊິຮຽນຮອດໃສນີ້? ໄປຮອດໃສນີ້? ແມ່ຕູ້ ພໍ່ຕູ້ນີ້ເພິ່ນໃຫ້ຮອດໃສ? ມ.4. ແມ່ຕູ້ວ່າໃຫ້ຮອດ ມ.4 ແລ້ວຈັ່ງອອກບໍ່? ໂດຍ. ແຕ່ວ່າອີ່ຫຼ້ານີ້ຢາກຮຽນຮອດ ມ.7 ພຸ້ນເນາະ. ໂດຍ. ອໍ ແບບເດັກນ້ອຍຕິດໂຮງຮຽນນະພີ່ນ້ອງ ນີ້ເນາະ ກໍດີແລ້ວລະພີ່ນ້ອງເອີຍເນາະ. ເດັກນ້ອຍຕິດໂຮງຮຽນ ນ້ອງສາທິດກໍຫາຊິໄຄແດ່ພີ່ນ້ອງເອີຍເນາະ ຫາຊິລົງຮ່ຳໂຮງຮຽນ ແບບເພິ່ນມີໝູ່ມີຄູ່ຢູ່ໂຮງຮ່ຳໂຮງຮຽນແຫຼະ ທາງລູກລະບ່າວກະເນາະ. ໂດຍ. ຢາກຕິດ ເລີ່ມຕິດໂຮງຮຽນແລ້ວ ໄຄແດ່ພີ່ນ້ອງເອີຍເນາະ ຊຸມື້ນີ້. ແບບລະບ່າວຂໍໂທດ ລະບ່າວຖາມແດ່ ອັນ ຢູ່ພີ້ນີ້ ເຈົ້າຮູ້ຢູ່ບໍ່ວ່າຄ່າດົງຄ່າດອງເພິ່ນເອົາເທົ່າໃດ? ຄ່າດອງ ຄ່າດອງ ຫຼາຍ. ຫຼາຍບໍ່? ໂດຍ ຫຼາຍ. ຄືສົມມຸດຄືເຈົ້າເດ້ ເທົ່າໃດນີ້? ບໍ່ ອັນນັ້ນຜູ້ໃຫຍ່ເວົ້າ ນ້ອງບໍ່ຮູ້ ອັນນັ້ນຄັນວ່າ ຄັນຂອງເຂົາອາດຊິຮູ້. ຮອດບໍ່ 20 ລ້ານ? ກາຍ ກາຍອີກ. ໂດຍ. ໂອ້ ແພງຢູ່ເດ້ນີ້ພີ່ນ້ອງເນາະ. 50 50 ລ້ານພຸ້ນ. ໂດຍ. ປາໂທ້ ກະແນວລູກກັນ 70 ກໍມີ 70 ລ້ານກໍມີ. ກໍມີ. ປາໂທ້ ຂະໜາດທາງບ້ານເຮົາຍັງ 50 ລ້ານໜຶ່ງພີ່ນ້ອງເອີຍ. ທາງບ້ານນີ້ລະ ມີຄວາຍນຳບໍ່? ມີ ຄວາຍ ຄວາຍງົວມີເບິດ. ຄວາຍນ້ອຍບໍ່? ໂດຍ ບໍ່ຮູ້ ຕາມຜູ້ໃຫຍ່. ອັນນີ້ຖາມເພື່ອຄວາມບັນເທີງເດີພີ່ນ້ອງເດີ ຢ່າວ່າກັນເດີເນາະ. ໂດຍ ໂດຍ. ແພງເນາະ ຄ່າດອງບ້ານເຈົ້າເນາະ. ໂດຍ. ໂອ້ຍ ບໍ່ໄດ້ທຳມະດາ ເພາະວ່າ ມີແຕ່ບ້ານຂ້ອຍລະແພງຄ່າດອງເກີນ. ມີບ້ານເຈົ້າບໍ່ແພງເກີນນະ? ໂດຍ. ບ້ານເພິ່ນເດ້ ຢູ່ອັນຊົນນະບົດພີ້ພີ່ນ້ອງເອີຍເນາະ ຢູ່ໃນປ່າໃນດົງ ມີຄ່າດອງແພງເດ້. ເອົ້າ ພີ່ນ້ອງເອີຍ ກະບໍ່ຕິເພິ່ນດອກເນາະ ກະແລ້ວແຕ່ເພິ່ນດອກ ປະເພນີບ້ານເມືອງເພິ່ນເນາະ. ໂດຍ. ປາສາ ມີແຕ່ວ່າບ່າວຍາວຊິຂໍຈົບຄລິບ ປິດຄລິບກ່ອນພີ່ນ້ອງເອີຍ. ລະບ່າວບໍ່ໄດ້ຫຍັງມາໃຫ້ເຈົ້າຊ່ຳເດີມື້ນີ້ເດີ. ໂດຍ ບໍ່ເປັນຫຍັງ. ມີແຕ່ວ່າພາລະບ່າວໄປເບິ່ງໄມ້ຕໍ່ເນາະ. ໂດຍ. ສຳລັບຄລິບນີ້ກໍມີແຕ່ວ່າໃຫ້ທາງອີ່ຫຼ້າ ນ້ອງສາລີພີ່ນ້ອງເອີຍເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ເນາະ. ແລ້ວກະມີ FC ເພິ່ນສົ່ງມາເມື່ອຄືນນີ້ພີ່ນ້ອງເອີຍ ບອກໃຫ້ນ້ອງທາງສາລີນີ້ ເວົ້າກັບຜູ້ໃຫຍ່ອ້ອມນ້ອມອ້ອມຕົນແດ່ເດີ ວ່າຊັ້ນ ຊິມີຜູ້ຮັກຜູ້ແພງເນາະ. ໂດຍ. ແລ້ວກໍເວົ້າກັບພະອາຈານນັ້ນ ເຮົາເປັນເດັກນ້ອຍນະມັດສະການເນາະ ປະມານນັ້ນເພິ່ນວ່າ. ໄອອີກແລ້ວພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ທາງອີ່ຫຼ້າຂອບບຸນຂອບຄຸນທາງຜູ້ໃຫຍ່ນຳລູກ. ຂໍຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກຄົນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານແດ່ເດີ ສາທຸ. ສາທຸ. ໃຜພາເຈົ້າເວົ້ານີ້ ເຈົ້າຄືເວົ້າເປັນ? ເວົ້າເອງ. ເວົ້າເອງບໍ່? ໂດຍ. ໂອ້ຍ ບໍ່ໄຫວແລ້ວ. ໄປຫຼ້າ ໄປເບິ່ງໄມ້ປະ. ໂດຍ. ເດີ ເອົາ ສະບາຍດີກ່ອນ. ໂດຍ ສະບາຍດີ. ສະບາຍດີເນາະ.